ກາບທັກທາຍສະບາຍດີ. ວັນນີ້ເຮົາຈະມາທຳບີບນົມງົວ ແຕ່ມັນເປັນນົມສີເຫຼືອງ. ໃຫ້ຮູ້ບອກແດ່ ເກີດຈາກຫຍັງ? ເພາະແມ່ມັນບໍ່ໃຫ້ນົມ ໄວ້ລູກມັນກິນນົມ. ຄືເປັນນົມສີເຫຼືອງ? ໃຜຮູ້ຄອມເມັນບອກໄດ້ເດີ. ນີ້ຄືຜູ້ຊ່ຽວຊານໃນການບີບນົມງົວ. ເບິ່ງເຂົ້າເມື່ອ ມັນຈະເຕະ. ຂ້ອຍເຮັດຄືອ້າຍເຄີຍບອກຫັ້ນນະ ຕົ້ມນ້ຳຮ້ອນ ຕົ້ມນ້ຳອຸ່ນ ແລ້ວໃສ່ປາ ເຊັດວ່າ. ເອົາອອກເລີຍ ລໍນະ ເອົາລໍອອກເລີຍ ກະໄປມັດເອົາແຫນ ແລ້ວກະຕັກຂີ້ເຫຍື້ອໃຫ້ມັນ. ໂອ້ ຊິຂຽວຮອດມືພຸ້ນລະນີ້ ແມ່ນຢາເດ້. ໄປ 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 ໄປ. ໄປ ໂອ້ ດ້ເປັນຫຍັງ ມື້ປ່ອຍມັນ ມື້ປ່ອຍຈັ່ງເອົາມັນໄປ ຕອນນັ້ນຕອນມັນດຶງຂຶ້ນໄປ ປາດໂທ້ ເກືອບລົ້ມໃສ່ກະຕໍມັນເລີຍ. ໂອ້ ເປັນຕົວເຮົາສູງຂະໜາດ ບໍ່ ຕັກມາເລີຍກໍໄດ້. ຝາກກົດໄລ ກົດແຊ ກົດຕິດຕາມ.